ດັ່ງນັ້ນ ໃນໂອກາດອັນດີຂອງການເລີ່ມຕົ້ນຊີວິດຄູ່ ນັບຈາກນີ້ເປັນຕົ້ນໄປ ກໍແມ່ນຈະໄດ້ເພິ່ງພາອາໄສເຊິ່ງກັນແລະກັນ ເພື່ອໃຫ້ເກີດຄວາມສຸກ ເພື່ອໃຫ້ເກີດຄວາມຈະເລີນ ເພື່ອໃຫ້ເກີດສິ່ງທີ່ເປັນມົງຄົນແກ່ຊີວິດຄູ່ຫັ້ນ. ໃຜກໍຕ້ອງການ ໃຜກໍປາດຖະໜາ. ດັ່ງນັ້ນ ຄູ່ຊີວິດທີ່ຈະແຕ່ງງານໃໝ່ ທີ່ຈະສ້າງຄອບຄົວໃໝ່ ຈຶ່ງສະແຫວງຫາເລີກດີຍາມດີ ເຫັນບໍ່? ເອົາມື້ນັ້ນມື້ນີ້ ເທົ່ານັ້ນໂມງເທົ່ານີ້ໂມງ ເພື່ອຫຍັງ? ກໍເພື່ອຢາກໃຫ້ຊີວິດເປັນມົງຄົນ ເພື່ອຢາກໃຫ້ຊີວິດປະສົບຄວາມສຳເລັດ ເພື່ອຢາກໃຫ້ຊີວິດມີຄວາມສຸກ. ອັນນັ້ນຄືເລີກດີຍາມດີ. ແຕ່ວ່າການທີ່ຈະເຮັດໃຫ້ໄດ້ຕາມຄວາມປະສົງ ຄວາມສຳເລັດຕາມຄວາມຕັ້ງໃຈນັ້ນ ບໍ່ແມ່ນເລີກ ບໍ່ແມ່ນມື້ ບໍ່ແມ່ນວັນດອກ, ແຕ່ມັນແມ່ນໃຈທີ່ດີ, ໃຈຂອງຄົນສອງຄົນທີ່ຢູ່ນຳກັນເນາະ. ແມ່ນຊິແຕ່ງກັນເລີກມື້ດີສ່ຳໃດກໍຕາມ, ຄັນໃຈມັນບໍ່ດີຕໍ່ກັນ, ມັນຜິດກັນຢູ່ບໍ່ເຊົາ, ມັນຖຽງກັນຢູ່ບໍ່ເຊົາ, ມັນຕີກັນຢູ່ບໍ່ເຊົາ, ຄັນໃຈມັນບໍ່ດີນັ້ນ. ເພາະສະນັ້ນ ເຮົາຕ້ອງມາດີທີ່ໃຈ. ໃຈຊິໃຫ້ມັນດີຄືຫຍັງ? ຄືເອົາທຳມາປະຕິບັດເອົາໃນໃຈ. ທຳນີ້ຄືຫຍັງບາດນີ້? ທຳນີ້ຄືຂໍ້ປະຕິບັດ ເຊິ່ງສາສະໜາພຸດ ຫຼືວ່າພະສຳມາສຳພຸດທະເຈົ້າຊົງສັ່ງສອນວ່າ ຄາລະວາດສະທຳສີ່ປະການເດີ ເອົາໄປປະພຶດປະຕິບັດ. ສີ່ປະການຄືຫຍັງ? ມີຢູ່ສີ່ຂໍ້. ໜຶ່ງ ຄືສັດຈະ. ສັດຈະ ໃຫ້ມີຄວາມຊື່ສັດຕໍ່ກັນ. ສັດຈະນະ ໃຫ້ມີຄວາມຊື່ສັດ ໃຫ້ມີຄວາມຈິງໃຈຕໍ່ກັນ. ອັນນີ້ແຫຼະເປັນທຳທີ່ຈະເຮັດໃຫ້ຢູ່ນຳກັນແລ້ວມີຄວາມສຸກ, ຢູ່ນຳກັນແລ້ວມັ່ງມີສີສຸກຈະເລີນຮຸ່ງເຮືອງ. ຂໍ້ໜຶ່ງ ສັດຈະ. ຂໍ້ທີສອງ ຄືທຳມະ ຄືຄວາມຂົ່ມໃຈ ຄວາມຝືນໃຈ. ຝຶກໃຈຕົນເອງ ປັບຕົວນະ ຮູ້ຈັກປັບຕົວວ່າ ບັດນີ້ເຮົາມີລູກມີເມຍແລ້ວ ເຮົາຊິປ່ຽນຊິແປງ ຊິປັບຕົວໃໝ່, ຂົ່ມໃຈແນວໃດທີ່ມັນບໍ່ດີ ຂົ່ມໃຈບໍ່ໄປເຮັດ ບໍ່ໄປທຳ. ເຄີຍຫຼິ້ນ ເຄີຍກິນ ເຄີຍມີໝູ່ມີຄູ່ ເຮຮາເບິດຄືນເຊົ້າແຈ້ງ ກໍຂົ່ມໃຈຝຶກໃຫ້ມັນໄດ້. ລາງເທື່ອເວົ້າບໍ່ຖືກອົກຖືກໃຈກັນແດ່ ກໍຂົ່ມໃຈ. ນີ້ ທຳຂໍ້ທີສອງ ຄືຂົ່ມໃຈ ຄືທຳມະ ຄວບຄຸມຈິດໃຈ ຝຶກຫັດນິໄສ ແກ້ຂໍ້ບົກຜ່ອງ. ອັນນັ້ນເພິ່ນເອີ້ນວ່າທຳມະ ຄືຄວາມຂົ່ມຈິດຂົ່ມໃຈ ຄວາມປັບປຸງຕົນເອງໃຫ້ຈະເລີນກ້າວໜ້າ. ນີ້ຄືຂໍ້ທີສອງ ຄືທຳມະ. ຂໍ້ທີສາມ ຂັນຕິ ບາດນີ້ ຄືຄວາມອົດທົນ. ຄວາມອົດທົນອົດກັ້ນ ແມ່ນຊິຢູ່ນຳກັນທຸກຍາກລຳບາກ ກໍອົດທົນອົດກັ້ນ ສູ້ຊົນຟັນຝ່າຕໍ່ກັນ. ອົດທົນຕໍ່ອາລົມ ເວົ້າກັນບໍ່ຖືກຈິດຖືກໃຈແດ່ ກໍອົດທົນອົດກັ້ນເອົາ ມັນກໍຜ່ານພົ້ນໄປ. ຊີວິດກໍມີຄວາມສຸກ ຊີວິດກໍມີຄວາມຈະເລີນກ້າວໜ້າ. ນີ້ຂໍ້ທີສາມ ຄືໃຫ້ອົດທົນຂັນຕິ. ຂໍ້ທີສີ່ ບາດນີ້ກໍຄືຈາຄະ ເສຍສະຫຼະແດ່ ປ່ອຍວາງແດ່ ບໍ່ແມ່ນຊິເວົ້ານ້ອຍໆ ກໍຄຽດຂົມອົມຟາດໄວ້ຫັ້ນ ຖ້າມຶງເດີທີ່ມຶງ ກູເດີທີ່ກູຢູ່ ມັນກະເຮັດໃຫ້ຊີວິດຄູ່ ຫຼືວ່າເຮັດໃຫ້ຈິດໃຈມັນບັ່ນທອນ. ນີ້ຄືທຳສີ່ປະການເນາະ ທີ່ໃຫ້ເຮັດເອົາທຳເອົາ. ໜຶ່ງ ຄືສັດຈະ ຄວາມຈິງໃຈ, ສອງ ຄືທຳມະ ຄວາມຂົ່ມໃຈ, ສາມ ຄືຂັນຕິ ຄວາມອົດທົນ, ສີ່ ຄືຈາຄະ ສະຫຼະອາລົມອອກແດ່ ຄວາມຢາກຮ້າຍກໍດີ ຫຼືວ່າເຄີຍເວົ້າເຄີຍດ່າເນາະ ເຈົ້າສາວແຮ່ງດ່າເປັນແດ່ຢູ່ໃດ ກໍສະຫຼະເອົາແດ່ແລ້ວເວີຍ. ນີ້ຂໍ້ ບາດນີ້ມາເບິ່ງອີກເນາະ ມາເບິ່ງອີກໝວດໜຶ່ງ ມາເບິ່ງອີກໝວດໜຶ່ງ ອັນນັ້ນຄືໝວດໂດຍລວມຂອງການຢູ່ນຳກັນ. ແລະບາດນີ້ມາເບິ່ງຄຳສອນ ມາເບິ່ງຄຳສອນຂອງພັນລະຍາ. ຜູ້ຍິງນີ້ຊິເນັ້ນໜັກແດ່ໃດ ເນັ້ນໜັກແດ່ຜູ້ຍິງນີ້. ພັນລະຍານີ້ມີຢູ່ເຈັດຈຳພວກ. ເຈົ້າເລືອກເອົາວ່າເຈົ້າຊິເປັນແນວໃດ. ພັນລະຍານີ້ມີເຈັດຈຳພວກ ພະພຸດທະເຈົ້າຊົງເວົ້າຫັ້ນນະ. ມື້ໜຶ່ງພະພຸດທະເຈົ້າໄປຮັບນິມົນນີ້ລະ ໄດ້ຍິນສຽງລູກສະໃພ້ຂອງທ່ານອະນາຖະບິນດິກາເສດຖີນະ ໄດ້ຍິນສຽງ ຈວດໆ ວ່າຊັ້ນຊະ ເວົ້າຈວດໆ ອື້ອຶງກັນ. ລາວກໍເລີຍເອີ້ນມາ ບັດຮອດຍາມຟັງທຳລະເອີ້ນມາຟັງທຳວ່າ ແບບວ່າເພິ່ນຈັດການຈັດແຈງ ເວົ້າ ເພິ່ນເລີຍຕັດວ່າ ພັນລະຍານີ້ເຈັດຈຳພວກ ໃຫ້ເຈົ້າຟັງເອົາເດີ ແລະເຈົ້າຫັ້ນເລືອກເອົາວ່າເຈົ້າຈະຢູ່ໃນຈຳພວກໃດ. ໜຶ່ງ ພັນລະຍາຈຳພວກທີໜຶ່ງ ເພິ່ນເອີ້ນວ່າ ວັດທະກະພັນລະຍາເນາະ ຄັນເວົ້າພາສາບ້ານເຮົາວ່າ ພັນລະຍາສະເໝີດ້ວຍເພັດຊະຄາດ ສະເໝີດ້ວຍນັກຂ້າ. ເປັນແນວໃດຄືພັນລະຍາສະເໝີດ້ວຍເພັດຊະຄາດ? ຄືເປັນເມຍຜູ້ທີ່ມີຈິດໃຈປະທຸສະລາຍ ບໍ່ໄດ້ຫວັງປະໂຫຍດເກື້ອກູນແກ່ສາມີ, ຍິນດີໃນຊາຍອື່ນ, ດູໝິ່ນສາມີຂອງຕົນ, ພະຍາຍາມທີ່ຈະຂ້າຜົວຂອງຕົນ. ອັນນີ້ຄືພັນລະຍາປຽບເໝືອນເພັດຊະຄາດ ຄືນັກຂ້າ. ອັນນີ້ຄືພວກທີໜຶ່ງ ເພິ່ນວ່າ ກໍມີຢູ່ນະ ໃນໂລກນີ້ມີຢູ່. ບາດນີ້ພັນລະຍາປະເພດທີສອງ ໂຈລະພັນລະຍາ ຄືພັນລະຍາປຽບສະເໝືອນໂຈນ. ພັນລະຍາປຽບສະເໝືອນໂຈນນີ້ ກໍຄືຄອຍທີ່ຈະລັກແຕ່ຊັບ. ຜົວເອົາໄວ້ໃນໃສກໍບໍ່ໄດ້ຍັງ, ໃນຖົງນ້ອຍຖົງໃຫຍ່ກໍບໍ່ໄດ້ຍັງ, ລັກໄປຊື້ເລກເບິດຈັ່ງຊີ້. ເພິ່ນເອີ້ນວ່າລັກໄປຫຼິ້ນໄພ້ແດ່, ລັກໄປຊື້ນ້ຳກະທ່ອມແດ່ຈັ່ງຊີ້ ບໍ່ໄຫວເດ້ເນາະ. ເອົາໄວ້ໃສກໍບໍ່ຍັງ. ອັນນີ້ເພິ່ນເອີ້ນວ່າໂຈລະພັນລະຍາ, ພັນລະຍາປຽບສະເໝືອນດ້ວຍໂຈນເນາະ ປະເພດທີສອງ. ປະເພດທີສາມ ບາດນີ້ ໄອຍາພັນລະຍາ, ພັນລະຍາສະເໝີດ້ວຍນາຍ, ທຳໂຕຈະຄືນາຍຜູ້ນີ້, ເປັນເມຍທີ່ແບບເປັນນາຍ ເຊິ່ງເປັນຄົນກຽດຄ້ານ, ເປັນຄົນກຽດຄ້ານ, ກິນຫຼາຍ, ເວົ້າຫຼາຍ, ຮ້າຍເກັ່ງ, ເວົ້າຄຳຫຍາບ, ຂົ່ມເຫງຜົວ. ເພິ່ນເອີ້ນວ່າພັນລະຍາປຽບສະເໝີດ້ວຍນາຍ. ກໍມີຢູ່ເດ້ ໃນບ້ານໃນເມືອງໃນສັງຄົມເຮົາມີຢູ່ເນາະ, ເມຍຄືໂຈນນີ້ກໍມີຢູ່, ເມຍຄືນາຍນີ້ກໍມີຢູ່, ເຫັນຢູ່ນະ. ບາດນີ້ຕໍ່ມາອີກ ພັນລະຍາສະເໝີດ້ວຍແມ່, ປຽບເໝືອນກັບແມ່ຫັ້ນນະ, ກໍຄືພັນລະຍາທີ່ຫວັງດີຕໍ່ສາມີ, ຫວັງດີຕໍ່ຜົວ, ຫວັງດີຕໍ່ປະໂຫຍດເກື້ອກູນຕໍ່ຄອບຄົວ, ຕາມຮັກສາສາມີ, ແພງປຽບສະເໝືອນແມ່ແພງລູກ, ແພງສາມີຂອງຕົນຫັ້ນນະ, ປຽບສະເໝືອນແມ່ທີ່ຄອຍຮັກສາບຸດ, ເພິ່ນວ່າຮັກສາຊັບທີ່ສາມີຫາມາໄດ້. ອັນນັ້ນເພິ່ນເອີ້ນວ່າພັນລະຍາປຽບສະເໝືອນດ້ວຍແມ່, ເພິ່ນເອີ້ນວ່າມາຕາພັນລະຍາ. ບາດນີ້ຕໍ່ມາອີກ ພັນລະຍາປຽບສະເໝີດ້ວຍນ້ອງສາວ ພະຄິນີເນາະ, ພະຄິນີພັນລະຍາປຽບສະເໝືອນດ້ວຍນ້ອງສາວ, ກໍຄືເປັນພັນລະຍາທີ່ເປັນເໝືອນອ້າຍເໝືອນນ້ອງກັນນະ, ຢູ່ນຳກັນ ຮັກແພງກັນຄືອ້າຍຄືນ້ອງ, ເວົ້າດີຕໍ່ກັນ ປຽບຄືອ້າຍຄືນ້ອງຫັ້ນແຫຼະວ່າຊັ້ນຊະ. ນີ້ເພິ່ນເອີ້ນວ່າພັນລະຍາປຽບສະເໝີເໝືອນນ້ອງສາວ. ບາດນີ້ຕໍ່ມາອີກ ພັນລະຍາປຽບສະເໝືອນດ້ວຍໝູ່ເພື່ອນ, ເພິ່ນເອີ້ນວ່າ ສະຂີພັນລະຍາປຽບສະເໝືອນດ້ວຍໝູ່ເພື່ອນ. ພັນລະຍາທີ່ເຫັນສາມີແລ້ວກໍຊື່ນຊົມ ດີ ຍິນດີ, ກໍປຽບເໝືອນໝູ່ເພື່ອນທີ່ໄປທຳການທຳງານຢູ່ໄກແລ້ວກັບມານະ, ຄວາມຮູ້ສຶກຫັ້ນນະ. ເປັນຍິງທີ່ມີຕະກູນ, ເປັນຍິງທີ່ມີສິນ, ມີໜ້າທີ່ປະຕິບັດຕໍ່ສາມີອັນງົດງາມນະ, ປຽບສະເໝືອນໝູ່ເພື່ອນກັນ, ຮັກແພງກັນ. ກໍມີຢູ່ໃນໂລກນີ້ເນາະ, ຄົນໃຊ້ຊີວິດຢູ່ນຳກັນກໍມີຢູ່. ບາດນີ້ສຸດທ້າຍ ພວກທີ່ພັນລະຍາປະເພດທີເຈັດ, ພັນລະຍາທີ່ປຽບສະເໝືອນດ້ວຍຄົນໃຊ້ ຫຼືວ່າທາດ ຫຼືວ່າທາສີ ກໍມີຢູ່ເດ້, ໃນໂລກໃນສັງຄົມກໍມີ. ເປັນພັນລະຍາທີ່ສາມີຈະຂ້ຽນຕີ, ສາມີຂູ່ດ່າ ຫຼືວ່າສາມີຮ້າຍຕະໂກນຕອບໂຕ້ ກໍອົດທົນຢູ່, ອົດທົນຢູ່ໄດ້. ຜົວຊິຮ້າຍ ຊິຈົ່ມ ຊິດ່າ ຊິຮ້າຍ ຊິຕີປານໃດ ກໍອົດທົນຢູ່ນຳກັນໄດ້ນະ. ເພິ່ນເອີ້ນວ່າທາສີພັນລະຍາ. ພັນລະຍາປຽບສະເໝືອນດ້ວຍທາດ ຫຼືວ່າປຽບສະເໝືອນດ້ວຍຄົນໃຊ້. ອັນນີ້ແຫຼະ ພັນລະຍາເຈັດຈຳພວກນີ້ທີ່ກ່າວມານະ, ເຈົ້າຢາກໄດ້ພວກໃດເຈົ້າກໍປະພຶດເອົາ. ອັນນີ້ຢາກໄດ້ ຢາກເປັນແບບພັນລະຍາໂຈນກໍປະພຶດເອົາ, ຢາກເປັນພັນລະຍາປຽບຄືແມ່ກໍປະພຶດເອົາ, ຢາກເປັນຄືໝູ່ເພື່ອນກໍປະພຶດເອົາ, ຢາກເປັນຄືນ້ອງສາວກໍປະພຶດເອົາ, ຢາກເປັນຄື ທາດກໍປະພຶດເອົາເນາະ ທີ່ມັນເຮັດໃຫ້ມີຄວາມສຸກຫັ້ນນະ ມັນກໍຢູ່ທີ່ການກະທຳຂອງຕົນເອງ ບໍ່ໄດ້ຂຶ້ນກັບເລີກກັບມື້ກັບຍາມ ຂຶ້ນກັບໃຈສອງໃຈທີ່ຢູ່ນຳກັນ. ບັດນີ້ມາເບິ່ງຄຳສອນເນາະ ຄຳສອນທີ່ເສດຖີ ຊື່ວ່າເປັນຄົນມີທຳນີ້ແຫຼະ ຄົນມີທຳ ທີ່ລາວສອນລູກສາວລາວ ເມື່ອລາວຈະໄປອອກແຕ່ງງານໃໝ່ ອອກເຮືອນໃໝ່ເນາະ ຄົນອິນເດຍນີ້ຊິໄປຢູ່ນຳສາມີ ເພິ່ນໄດ້ສັ່ງສອນ 10 ຂໍ້ ກ່ອນຊິລົງເຮືອນໄປ ເພາະວ່າການໄປຢູ່ ການໃຊ້ຊີວິດຢູ່ນຳກັນນະ ມັນຍາກ ມັນສຽບ ມັນແທງ ມັນຫຼາຍຢ່າງ ເພິ່ນຈັ່ງເອີ້ນວ່າຄອບຄົວ ເຫັນບໍ່? ຢາກຄືມີແນວມາຄອບໄວ້ ມາງຸ້ມໄວ້ນັ້ນນະ ແລ້ວກໍຍັງຄົວພ້ອມອີກຢູ່ ມັນປັນຫາທີ່ມັນລຸມເລົ້າເຂົ້າມາ ຕ້ອງສຽບຕ້ອງແທງ ເພາະສະນັ້ນ ຈຶ່ງມີການຫັກຫ້າມຈິດໃຈ ມີທຳເຂົ້າມາປະພຶດປະຕິບັດ ເພື່ອໃຫ້ມັນຜ່ານພົ້ນໄປໄດ້ໃນຊີວິດຄູ່ ເພື່ອໃຫ້ມັນມີຄວາມສຸກຫັ້ນ. ພໍ່ຂອງນາງວິສາຂານີ້ສອນຢູ່ 10 ຂໍ້ໃຫ້ຈື່ເອົາ ເມື່ອໄປຢູ່ນຳກັນກັບຄອບຄົວກໍດີ ຢູ່ນຳສາມີກໍດີ ຜູ້ທີ່ເປັນລູກໃພ້ຄົນ ລູກເຂີຍຄົນກໍດີນະ ຈື່ເອົາ ຜູ້ທີ່ມີແລ້ວກໍດີ ຜູ້ທີ່ກຳລັງຈະແຕ່ງງານຕໍ່ໄປເມື່ອໜ້າ ກໍໃຫ້ຈື່ເອົາ ໄປຢູ່ນຳຍ່າເຮັດແນວໃດ ຢູ່ນຳຄອບຄົວຜູ້ອື່ນເຮັດແນວໃດ. ທ່ານເສດຖີລາວສອນລູກສາວລາວ ສອນນາງວິສາຂານີ້ ລາວວ່າ ໜຶ່ງ ໄຟໃນຢ່ານຳອອກເດີ ໄຟໃນຢ່ານຳອອກ. ສອງ ໄຟນອກຢ່ານຳເຂົ້າ. ເຈົ້າຈົ່ງໃຫ້ແກ່ຄົນທີ່ໃຫ້ເຈົ້າເທົ່ານັ້ນ. ເຈົ້າຈົ່ງໃຫ້ແກ່ຄົນທີ່ບໍ່ໃຫ້ ໝາຍເຖິງວ່າຄົນທີ່ບໍ່ໃຫ້ເຮົາກໍໃຫ້ເຂົານະ. ແລະບັດນີ້ຕໍ່ມາ ເຈົ້າຈົ່ງໃຫ້ແກ່ຄົນທັງທີ່ໃຫ້ເຈົ້າ ແລະບໍ່ໃຫ້ເຈົ້າ ກໍຈົ່ງໃຫ້ ໃຫ້ກັບເຂົາ ໝາຍເຖິງແບ່ງປັນນະ. ແລ້ວຕໍ່ມາອີກເນາະ ຈົ່ງນັ່ງໃຫ້ເປັນສຸກ ນັ່ງໃຫ້ເປັນສຸກ ຢູ່ໃຫ້ເປັນສຸກຫັ້ນນະ. ສອງ ເຈົ້າເພິ່ງກິນບໍລິໂພກໃຫ້ເປັນສຸກ ນີ້ ແລະຕໍ່ມາອີກ ເພິ່ງນອນໃຫ້ເປັນສຸກ. ໃຫ້ເຈົ້າບູຊາໄຟໃນເຮືອນ ແລ້ວໃຫ້ນອບນ້ອມເທວະດາພາຍໃນເຮືອນ. ນີ້ 10 ຂໍ້ນີ້ ລາວສອນລູກສາວລາວ. ບັດນີ້ເຮົາມາອະທິບາຍເພື່ອໃຫ້ຄວາມເຂົ້າໃຈໃນ 10 ຂໍ້ນີ້. ເຮົາຊິໄດ້ເອົາມາເປັນແນວທາງໃນການປະຕິບັດ. 10 ຂໍ້ນີ້ຄືແນວໃດ? ລາວສອນວ່າ ໜຶ່ງ ໄຟໃນຢ່ານຳອອກ. ເຂົ້າໃຈຢູ່ບໍ່? ໄຟໃນຢ່ານຳອອກ. ໄຟໃນເຮືອນ ຫຼືວ່າເລື່ອງລາວໃນເຮືອນ ໃນເຮືອນຂອງຕົນນັ້ນນາ ຢ່າທ່ຽວເອົາໄປເວົ້າກັບກາງບ້ານຮ້ານຫຍ້າ ຢ່າໄປເວົ້າພື້ນທານຂວັນ ລາວວ່າ. ໄຟໃນຢ່ານຳອອກນັ້ນ ຄືເມື່ອເຫັນໂທດ ເຫັນຄວາມຜິດຂອງສາມີຕົນເອງ ຫຼືວ່າແມ່ສາມີ ພໍ່ສາມີຫັ້ນນະ ປູ່ຍ່າວ່າຊັ້ນຊະ ຫຼືວ່າປູ່ຍ່າປ້າລຸງ ຄົນພາຍໃນເຮືອນຂອງຕົນນະ ຢ່າທ່ຽວເອົາໄປເວົ້າພາຍນອກຕາມກາງບ້ານຮ້ານຫຍ້າ. ນີ້ຄືໄຟໃນຢ່ານຳອອກ ໃຫ້ຈື່ເອົາ. ໄຟນອກຢ່ານຳເຂົ້າ ບາດນີ້ ໄຟນອກຄື ຖ້າຄົນທັງຫຼາຍຢູ່ຕາມກາງບ້ານຮ້ານຫຍ້າເວົ້າເຖິງຄົນໃນເຮືອນຂອງຕົນ ຄື ໂອ້ຍ ປູ່ຍ່າມຶງເປັນຈັ່ງຊັ້ນຈັ່ງຊີ້ ຜົວມຶງກໍເປັນຈັ່ງຊັ້ນຈັ່ງຊີ້ນະ. ໄຟນອກຢ່ານຳເຂົ້າ ຢ່າເອົາເຂົ້າມາໃນເຮືອນ ມັນຊິຮ້ອນເນາະ ມັນຮ້ອນເດ້. ບາດນີ້ຂໍ້ທີສາມ ເພິ່ນວ່າຈົ່ງໃຫ້ແກ່ຄົນທີ່ຄວນໃຫ້. ນັ້ນໝາຍຄວາມວ່າ ຄັນເວລາມີໃຜມາຢືມເງິນຢືມທອງ ຢືມເຂົ້າຂອງເຄື່ອງໃຊ້ໄປແລ້ວ ນຳມາສົ່ງຄືນໃຫ້ທັນຕາມເວລາທີ່ນັດທີ່ຕົກລົງກັນຫັ້ນນະ ບຸກຄົນນັ້ນນະຄວນໃຫ້ ເຂົາວ່ານະ ຄວນໃຫ້ອີກ ຄວນໃຫ້ຢືມອີກຫັ້ນນະ. ຄືນີ້ເພິ່ນຈັ່ງບອກວ່າ ຈົ່ງໃຫ້ແກ່ຄົນທີ່ໃຫ້ເຮົາ ໃຫ້ແກ່ຄົນທີ່ຄວນໃຫ້. ສອງ ບາດນີ້ ຈົ່ງໃຫ້ແກ່ຄົນທັງທີ່ໃຫ້ ແລະ ຄົນທີ່ບໍ່ໃຫ້. ຄົນແນວໃດຄືຄົນທັງທີ່ໃຫ້ເຮົາ ແລະ ກໍບໍ່ໃຫ້ເຮົາ? ເບິ່ງຂໍ້ສີ່ກ່ອນ. ຂໍ້ສີ່ວ່າ ຈົ່ງຢ່າໃຫ້ແກ່ຄົນທີ່ບໍ່ໃຫ້ ກໍຄືຄວາມໝາຍວ່າ ເຂົາມາຢືມເຂົ້າຂອງເງິນທອງແລ້ວ ເຂົາບໍ່ສົ່ງຄືນນະ ກໍຢ່າໃຫ້ເຂົາອີກ ບຸກຄົນພາຍນອກນະ. ບາດນີ້ຂໍ້ຕໍ່ມາວ່າ ຈົ່ງໃຫ້ກັບບຸກຄົນທີ່ໃຫ້ ແລະ ຄົນທີ່ບໍ່ໃຫ້. ອັນນີ້ເພິ່ນໝາຍເຖິງຍາດພີ່ນ້ອງຂອງຕົນເອງ ທີ່ເປັນຄົນ ເມື່ອຍາດເຮົາຍາກຈົນ ມາເພິ່ງອາໄສ ຫຼື ຢືມເງິນຢືມຄຳ ຢືມເຂົ້າຂອງເຄື່ອງໃຊ້ ແມ່ນເຂົາຈະຄືນກໍຕາມ ຫຼື ບໍ່ຄືນກໍຕາມ ກໍຄວນໃຫ້. ເພາະຫຍັງ? ເພາະຍາດນີ້ ເພາະວ່າເປັນຍາດ ຄວນໃຫ້ ຄວນດູແລເບິ່ງແຍງເຂົາ ເຂົາລຳບາກຂາດເຂີນຫັ້ນນະ. ບາດນີ້ຂໍ້ທີຫົກ ຈົ່ງນັ່ງໃຫ້ເປັນສຸກ ລາວວ່າ ນັ່ງໃຫ້ເປັນສຸກນີ້ໝາຍຄວາມວ່າຄວນນັ່ງໃນທີ່ເໝາະແກ່ຕົນ ບໍ່ຄວນນັ່ງຂວາງປະຕູ ຫຼື ເມື່ອສາມີ ຫຼືວ່າປູ່ຍ່ານັ່ງຢູ່ໃນທີ່ຕ່ຳ ເຮົາກໍບໍ່ຄວນນັ່ງໃນທີ່ສູງນະ. ອັນນັ້ນເພິ່ນເອີ້ນວ່າຈົ່ງນັ່ງໃຫ້ເປັນສຸກ. ຂໍ້ທີເຈັດເນາະ ຈົ່ງນອນໃຫ້ເປັນສຸກ. ຂໍ້ທີແປດ ກໍໝາຍຄວາມວ່າ ບໍ່ເພິ່ງນອນກ່ອນສາມີເດ້. ບໍ່ເພິ່ງນອນກ່ອນສາມີ ເພາະຜົວລືມ ໝາຍເຖິງວ່າເຈົ້າຕ້ອງເຮັດກິດການງານຂອງວຽກແມ່ເຮືອນແມ່ຊານໃຫ້ມັນແລ້ວລຽບຮ້ອຍຫັ້ນນະເນາະ. ມາເຂົ້າມານ້ຳ ເບິ່ງແຍງຊັບສົມບັດ ອັດປະຕູປະຕ່າງໃຫ້ລຽບຮ້ອຍນະ ຂອງເປັນແມ່ເຮືອນ ເປັນຄອບຄົວເຮືອນຊານ. ຈົ່ງນອນໃຫ້ເປັນສຸກ ເພິ່ນວ່າ. ບັດນີ້ໃຫ້ບູຊາໄຟ ບຳເລີໄຟໃນເຮືອນ ກໍຄືເພິ່ນປຽບເໝືອນວ່າພໍ່ຜົວແມ່ຜົວ ຫຼືວ່າປູ່ຍ່ານີ້ ປຽບເໝືອນໄຟເດ້. ເພິ່ນປຽບຄືໄຟໃນເຮືອນ ເຮັດດີກໍດີຫັ້ນນະ ຄັນເຮັດບໍ່ດີມັນກໍໄໝ້ ໄໝ້ເຮົາເອງ. ນີ້ຈຶ່ງວ່າໃຫ້ບູຊາໄຟໃນເຮືອນ ບຳເລີໄຟໃນເຮືອນ ກໍຄືປູ່ຍ່າ ພໍ່ຜົວແມ່ຜົວ ຫຼືວ່າຜູ້ຫຼັກຜູ້ໃຫຍ່ນະ ຜູ້ມີຄຸນ ເພິ່ນເອີ້ນວ່າມີທັງຄຸນ ແລະກໍມີທັງໂທດ ຄືໄຟຫັ້ນແຫຼະ. ຄັນເຮົາເຮັດຖືກກໍໄດ້ປະໂຫຍດ ໄຟນັ້ນເປັນປະໂຫຍດ ທຳມາຫຸງຕົ້ມກິນ ລ້ຽງດູຊີວິດກໍໄດ້. ຄັນເຮົາປະຕິບັດບໍ່ດີ ໄຟກໍໄໝ້ເຮົາເອງນະ ຢູ່ກໍບໍ່ໄດ້ ລຳບາກ ຄອບຄົວກໍບໍ່ມີຄວາມສຸກ. ນີ້ຄືໄຟໄໝ້. ສະນັ້ນຈຶ່ງວ່າໃຫ້ບູຊາໃຫ້ດີ ໃນການບຳເລີໄຟ 10 ຂໍ້. ແລະບັດນີ້ໃຫ້ເພິ່ງຂໍ້ທີ 10 ໃຫ້ນອບນ້ອມເທວະດາໃນເຮືອນ ກໍຄືພໍ່ຜົວແມ່ຜົວ ຫຼືວ່າປູ່ຍ່າຫັ້ນແຫຼະ ຜູ້ມີຄຸນ. ອັນພັນລະຍາ ຫຼືວ່າສະໃພ້ນີ້ ໃຫ້ເພິ່ງເຫັນເປັນເຊັ່ນເທວະດາ ໃຫ້ປະຕິບັດທານເຫຼົ່ານັ້ນໂດຍຄວາມເຄົາລົບ ໂດຍຄວາມນອບນ້ອມ. ນີ້ 10 ຂໍ້ນີ້ລະ ມັນຊິເຮັດໃຫ້ມີຄວາມສຸກໃນຊີວິດຄູ່. ບັດນີ້ປະພຶດເອົາ ປະຕິບັດເອົາ ໃນຄອບຄົວໃໝ່ກໍດີ ໃນຖານະເປັນສະໃພ້ໃໝ່ກໍດີ. ບັດນີ້ຄືວ່າແຕ່ຂ້ານ້ອຍແທ້ ຄືວ່າແຕ່ຜູ້ຍິງແທ້ ຄືເວົ້າແຕ່ສະໃພ້ແທ້ ເຂີຍບໍ່ມີບໍ່? ມີຄືກັນ ເຂີຍກໍມີຄືກັນ. ຖານະທີ່ຜູ້ຊາຍ ຫຼືວ່າຜູ້ເປັນເຂີຍຈະຕ້ອງປະຕິບັດຕໍ່ພັນລະຍານີ້ ມີຢູ່ດັ່ງນີ້. ພັນລະຍາ ຫຼືວ່າບຸດພັນລະຍານີ້ ລູກເມຍນີ້ ປຽບເໝືອນທິດເບື້ອງຫຼັງ ເພິ່ນວ່າ. ທິດເບື້ອງຫຼັງນີ້ເປັນຫຍັງ? ຄອຍໃຫ້ກຳລັງໃຈ ຄອຍຊຸກຍູ້ສະໜັບສະໜູນເນາະ. ຜົວກໍເປັນຊ້າງເທົ້າໜ້າ ຄືເພິ່ນວ່າຫັ້ນແຫຼະ ເມຍເປັນຊ້າງເທົ້າຫຼັງ. ໜ້າທີ່ທີ່ຈະຕ້ອງປະຕິບັດຕໍ່ພັນລະຍານີ້ ໃຫ້ມັນມີຄວາມສຸກ ໃຫ້ຖືກໃຈເຂົານີ້ ໜຶ່ງ ດ້ວຍການຍົກຍ້ອງວ່າເປັນພັນລະຍາ ຍ້ອງມັນແດ່ນະ. ເຮັດກິນເຄັມໆກໍຍ້ອງມັນແດ່ ໂອ້ ເຈົ້າເຮັດແຊບເນາະ ຍ້ອງມັນແດ່ ມັນດີໃຈ ເມຍນະມັນດີໃຈ ພັນລະຍາມັນດີໃຈ ດ້ວຍການຍົກຍ້ອງນີ້ໄດ໋. ຂໍ້ທີໜຶ່ງໂລດໄດ໋ ໃຫ້ຍ້ອງ ມັນຂີ້ລາຍໆ ກໍໃຫ້ມັນວ່າງາມແດ່. ຕື່ນມື້ເຊົ້າມາ ໂອ້ ມື້ນີ້ຄືງາມເນາະ. ຄັນວ່າ ໂອ້ຍ ອ້ວນຂຶ້ນ ອ້ວນຂຶ້ນ ຈະແມ່ນດຳລົງ ດຳລົງ ບໍ່ໄດ້ກິນຮອດເຂົ້າມື້ນັ້ນ. ຄັນຍ້ອງມັນແດ່ ມັນຖືກໃຈມັນເດ້ ເມຍກໍໄດ້. ໃຫ້ຍ້ອງ ປະການທີໜຶ່ງເດີ ໃຫ້ຍ້ອງ ມຶງຈື່ໄວ້ໂລດ ຕື່ນມາມຶງຍ້ອງມັນໂລດ ອີແຈມຫັ້ນ ມຶງຢາກໄດ້ເງິນເທົ່າໃດມັນກໍໃຫ້. ປະການທີສອງ ບາດນີ້ ບໍ່ດູໝິ່ນ. ຄັນດູໝິ່ນເພິ່ນແລ້ວ ຜິດຕັບເພິ່ນໂລດແຫຼະ ເມຍຫັ້ນ ຕື່ນມາດູຖູກດູໝິ່ນກັນນະ ຜິດຕັບເພິ່ນໂລດແຫຼະ. ປະການທີສອງ. ປະການທີສາມນີ້ ຢ່າປະພຶດນອກໃຈ. ນີ້ໄດ໋ ຜົວຟັງໄວ້ໂລດ. ຄັນເຈົ້າເຮັດຕາມທຳນີ້ ມັນມີຄວາມສຸກໂລດ ຄອບຄົວຫັ້ນ. ໜຶ່ງນີ້ຍົກຍ້ອງພັນລະຍາ, ສອງນີ້ບໍ່ດູໝິ່ນ, ສາມບໍ່ປະພຶດນອກໃຈ, ສີ່ມອບຄວາມເປັນໃຫຍ່ໃນໃຫ້ມັນ, ໃຫ້ມັນເປັນໃຫຍ່ໂລດ. ຢ່າໄປຢ້ານ ເປັນໃຫຍ່ໃນຄອບຄົວເຮືອນຊານ, ໃຫຍ່ໃນການແຕ່ງຢູ່ຄົວກິນ, ໃຫຍ່ໃນເຮັດວຽກເຮັດເຮືອນຊານ, ຢ່າໄປຍາດມັນ, ໃຫ້ມັນເປັນໃຫຍ່ເບິດໂລດ. ໄດ້ເງິນໄດ້ຄຳມາກໍໃຫ້ມັນເປັນໃຫຍ່ໂລດ. ບັດນີ້ຂໍ້ທີຫ້າເນາະ ມີຖານະຫ້າປະການ ໃຫ້ເຄື່ອງແຕ່ງໂຕ ໃຫ້ຂອງຂວັນມັນແດ່ ວັນສຳຄັນ ໂອກາດສຳຄັນ ຄົບຮອບແຕ່ງງານ ວັນເກີດມັນ ໃຫ້ມັນເລັກໆນ້ອຍໆ ມັນກໍດີໃຈດອກ. ຜູ້ຍິງນະເມຍ ໃຫ້ ເພິ່ນເອີ້ນວ່າໃຫ້ຂອງກຳນັນ ໃຫ້ເຄື່ອງແຕ່ງຕົວ ຊື້ເສື້ອໃໝ່ ສິ້ນໃໝ່ໃຫ້ມັນຈັ່ງຊີ້ນະ ມັນດີໃຈ. ນີ້ ຫ້າຂໍ້ນີ້ເດ້ ໜ້າທີ່ທີ່ຕ້ອງປະຕິບັດນະ ໜ້າທີ່ທີ່ຕ້ອງປະຕິບັດຕໍ່ເມຍນະ. ແລ້ວບັດນີ້ ຍັງທຳໝວດສຸດທ້າຍ ທຳຄືເຄື່ອງຜູກໃຈກັນນະ ຜູກສາມີຜູກໃຈພັນລະຍາ ຫຼືພັນລະຍາຜູກໃຈສາມີກໍດີ. ທຳນີ້ມີຢູ່ແປດຂໍ້ ບັດນີ້ທີ່ຈະຜູກໃຈໃຫ້ກັນຢູ່ໄດ້. ພະພຸດທະເຈົ້າວ່າ ໜຶ່ງ ສະຕີຍ່ອມຜູກໃຈບຸລຸດໄດ້ ວ່າຜູ້ຍິງຍ່ອມຜູກໃຈຜູ້ຊາຍໄວ້ກໍດີ ຫຼືວ່າຜູ້ຊາຍຈະຜູກໃຈຜູ້ຍິງໄວ້ກໍດີ. ໜຶ່ງ ຄືດ້ວຍຮູບ ດ້ວຍຮູບລັກ ດ້ວຍຮູບງາມນະ. ເພາະສະນັ້ນຢ່າຢຸດສວຍ ເປັນຜູ້ຍິງຢ່າຢຸດສວຍ ເຫັນບໍ່ ເຂົາວ່າຢາກຜູກໃຈຜົວໄວ້. ຄັນຂີ້ຮ້າຍລົງນັບມື້ນັບມື້ ມັນກໍໄປຫາເມຍໃໝ່ເທົ່ານັ້ນແຫຼະເນາະ. ແຕ່ເພາະນັ້ນ ຈະຜູກໃຈກັນໄວ້ ໜຶ່ງນີ້ດ້ວຍຮູບ ສອງນີ້ດ້ວຍຮອຍຍິ້ມນະ ຕື່ນຂຶ້ນມາຮູ້ຈັກຍິ້ມ ຄັນເຮັດໜ້າບູດອຶຄືອຶຄືຢູ່ນີ້ກໍ ໂອ້ຍ ໜຶ່ງນີ້ຮອຍຍິ້ມ ໜຶ່ງນີ້ຮູບງາມເນາະ ສອງນີ້ຮອຍຍິ້ມ ສາມນີ້ວາຈາ ເວົ້າກັນມ່ວນໆເນາະ. ຄັນມີແຕ່ດ່າມັນກໍບໍ່ໄຫວເລີຍ ມີແຕ່ຄຳຫຍາບຄຳດ່າ. ນີ້ ໜຶ່ງດ້ວຍຮູບງາມເນາະ ດ້ວຍຮູບ ສອງຮອຍຍິ້ມ ສາມດ້ວຍວາຈາ ສີ່ດ້ວຍມາລະຍາດ ດ້ວຍມາລະຍາດ. ຫ້ານີ້ກໍຄືດ້ວຍຂອງກິນ ດ້ວຍຂອງກິນຕ່າງໆ ພວກເພິ່ນວ່າດອກໄມ້ ໝາກໄມ້ ເວົ້າງ່າຍກໍອາມິດນັ້ນແຫຼະເນາະ. ຫົກນີ້ດ້ວຍກິ່ນນະ ດ້ວຍກິ່ນ ດ້ວຍກິ່ນນີ້ກໍຄືຊິຕີເອົາຄວາມໝາຍ ຮູບ ສຽງ ກິ່ນ ລົດນີ້ລະ ດ້ວຍກິ່ນ ດ້ວຍລົດ ດ້ວຍຜັດສະ ນີ້ ອັນນີ້ຄືສິ່ງທີ່ຜູກໃຈກັນໄວ້ ໃຫ້ຜູ້ບ່າວຫຼົງຜູ້ສາວ ມັກຜູ້ສາວຢູ່ພໍປານນັ້ນແຫຼະ ຜູ້ບ່າວກໍມັກຜູ້ສາວຢູ່ພໍປານນັ້ນແຫຼະ ຄືດ້ວຍຮູບ ດ້ວຍຮອຍຍິ້ມ ດ້ວຍວາຈາ ດ້ວຍມາລະຍາດ ດ້ວຍຂອງອາມິດ ຫຼືດ້ວຍກິ່ນ ດ້ວຍລົດ ດ້ວຍສຳຜັດກັນ ເປັນຕົ້ນ ຈັ່ງຊີ້ນະ. ດັ່ງນັ້ນແລ້ວ ໃນທຳທັງເບິດທັງມວນນີ້ ໃຫ້ຈື່ເອົາເດີ ຈື່ໄດ້ສ່ຳໃດກໍປະພຶດເອົາ ຈັ່ງຊິມີຄວາມສຸກຄວາມຈະເລີນໃນຊີວິດຄູ່ຄອບຄົວ ຄອບຄົວເຮືອນຊານ ຕັ້ງຕົນດ້ວຍຄວາມເປັນສິລິມົງຄົນ ຕັ້ງຕົນດ້ວຍຄວາມຜາສຸກ ກໍຂໍໃຫ້ປະສົບແຕ່ຄວາມສຸກ ຄວາມຈະເລີນ ມັ່ງມີສີສຸກໃນຄອບຄົວເຮືອນຊານ ປະສົບພົບເພາະແຕ່ສິ່ງທີ່ເປັນມິ່ງມົງຄົນ ທຸກທິພາລາຕີການ ທຸກທ່ານທຸກຄົນເດີ ສາທຸ.